ໃນວັນທີ 5 ມີນາ 2026 ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງພົນຈັດຕະວາປະລິນຍາເອກ ຄຳແຝງ ວັນດີໄຊ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ມີບັນດາຄະນະກົມ, ຫົວໜ້າພະແນກ, ຮອງພະແນກ, ນາຍ ແລະ ພົນຕຳຫຼວດພາຍໃນກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດເຂົ້າຮ່ວມ. ພັນເອກ ປະລິນຍາເອກ ທັດສະພອນ ວົງພະຈັນ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ໄດ້ຜ່ານບົດສະຫຼຸບໃນໄລຍະ 1 ປີຜ່ານມາວ່າ ຄະນະພັກຄະນະບັນຊາແຕ່ລະຂັ້ນ ໄດ້ຖືເອົາການສຶກສາອົບຮົມທາງດ້ານການເມືອງ, ແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດຢູ່ພາຍໃນກົມເປັນກົກ ສອດຫ້ອຍເຂົ້າໃນວຽກງານຕົວຈິງ. ຜ່ານການຈັດຕັ້ງວຽກງານຕົວຈິງ ໄດ້ສ້າງການຫັນປ່ຽນດ້ານທັດສະນະແນວຄິດ ແລະ ການກະທຳໃໝ່ທີ່ດີ, ພ້ອມທັງຍົກສູງສະຕິຕໍ່ການຈັດຕັ້ງ ແລະ ການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດພາຍໃນກົມ ໃຫ້ມີປະສິດທິພາບ ແລະ ປະສິດທິຜົນນັບມື້ດີຂຶ້ນ. ຕິດພັນກັບວຽກງານວິຊາສະເພາະ ເຊັ່ນ ວຽກງານຄົ້ນຄວ້າວິທະຍາສາດ ໄດ້ຈັດກອງປະຊຸມສະພາວິທະຍາສາດປ້ອງກັນຄວາມສະຫງົບປະຈຳປີ 2025 ຫາ 2026 ຈຳນວນສາມຫົວຂໍ້ຄື ຕ້ານສະກັດກັ້ນການແຊກຊຶມຂອງບັນດາອິດທິກຳລັງປໍລະປັກ ແລະ ຄົນບໍ່ຫວັງດີ ເຂົ້າໃນອົງການຈັດຕັ້ງຂອງພັກລັດ, ປ້ອງກັນ, ສະກັດກັ້ນ ແລະ ແກ້ໄຂການລັກລົດຢູ່ໃນສັງຄົມ. ຕິດພັນກັບການມອບໝາຍຄວາມຮັບຜິດຊອບໃຫ້ແກ່ຄະນະທີ່ກ່ຽວຂ້ອງໃນການຄົ້ນຄວ້າ, ຂຽນຕາມການຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ຄວາມຮັບຮູ້ກ່ຽວກັບວຽກງານປ້ອງກັນຄວາມສະຫງົບ ແລະ ພັກນຳພາກຳລັງປ້ອງກັນຄວາມສະຫງົບເດັດຂາດໂດຍກົງ ແລະ ຮອບດ້ານໃນເງື່ອນໄຂໃໝ່, ທັງໄດ້ຕິດຕາມການຂຶ້ນຫ້ອງຂອງການນຳກະຊວງ, ຄົ້ນຄວ້າຮັບຮອງຜົນການແປ, ກວດແກ້ ແລະ ຮຽບຮຽງເອກະສານຈາກພາສາຕ່າງປະເທດມາເປັນພາສາລາວ ສົກປີ 2024 ຫາ 2025 ຈຳນວນ 12 ບົດ, ລວມທັງໝົດ 2520 ໜ້າ. ຈັດຕັ້ງກອງປະຊຸມສະພາວິທະຍາສາດປ້ອງກັນຄວາມສະຫງົບ ເພື່ອຮັບຮອງວຽກງານສຳຄັນຕ່າງໆ ຈຳນວນ 14 ຄັ້ງ, ພ້ອມທັງປະສານສົມທົບກັບສາມວິທະຍາຄານຂອງກຳລັງປ້ອງກັນຄວາມສະຫງົບ ເພື່ອຮັບຮອງເອົາບົດໂຄງການຈົບຊັ້ນ ແລະ ວິທະຍານິພົນໃນບົດຕ່າງໆ ຈຳນວນ 896 ຫົວ, ມອບໃຫ້ຫໍສະໝຸດຄຸ້ມຄອງຕາມລະບຽບການ ແລະ ຄົ້ນຄວ້າປັບປຸງແຜນການເຄື່ອນໄຫວຂອງສະພາວິທະຍາສາດປ້ອງກັນຄວາມສະຫງົບ ປີ 2025 ຫາ 2026 ຕິດພັນກັບການປັບປຸງກົງຈັກການຈັດຕັ້ງຂອງສະພາວິທະຍາສາດປ້ອງກັນຄວາມສະຫງົບ ເພື່ອນຳສະເໜີຂັ້ນເທິງພິຈາລະນາອະນຸມັດ. ຄຽງຄູ່ກັນນີ້, ດ້ານວຽກງານຫໍພິພິທະພັນປ້ອງກັນຄວາມສະຫງົບ ໄດ້ສົມທົບກັບພາກສ່ວນກ່ຽວຂ້ອງຈັດຕັ້ງປະຕິບັດບັນດາກິດຈະກຳບູລະນະ ແລະ ປັບປຸງຫໍພິພິທະພັນປ້ອງກັນຄວາມສະຫງົບ ປີ 2023 ຫາ 2026 ເພື່ອສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ເປັນຕົ້ນແມ່ນການສ້າງກະດານວາງສະແດງເຄື່ອນທີ່, ການສ້າງປາໂນວາງສະແດງ, ການກໍ່ສ້າງໂຮງເຮືອນວັດຖຸພັນກາງແຈ້ງ ແລະ ປັບປຸງບົດອະທິບາຍນຳທ່ຽວຂອງຫໍພິພິທະພັນປ້ອງກັນຄວາມສະຫງົບ ແລະ ຮັບແຂກເຂົ້າທ່ຽວຊົມຫໍພິພິທະພັນປ້ອງກັນຄວາມສະຫງົບ ເນື່ອງໃນວັນສຳຄັນຕ່າງໆ ຈຳນວນ 15 ຄະນະ, ມີ 1033 ຄົນ, ແຂກຈາກຕ່າງປະເທດຈຳນວນ 251 ຄົນ, ພ້ອມທັງຄົ້ນຄວ້າຄຳແນະນຳກ່ຽວກັບການສ້າງຫ້ອງວາງສະແດງຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ປຶ້ມຄູ່ມືກ່ຽວກັບວຽກງານຫໍພິພິທະພັນ ເພື່ອກະກຽມລົງຊຸກຍູ້ວຽກງານຢູ່ທ້ອງຖິ່ນສຳເລັດ.